ເຮົາທຸກຄົນເຂົ້າໃຈໃໝ່ວ່າຄວາມດີກັບຄວາມຮັກນະ ມັນບໍ່ແມ່ນອັນດຽວກັນ, ມັນແມ່ນຄົນລະແບບກັນ. ສະນັ້ນ ຖ້າມື້ນີ້ເຮົາຢາກໄດ້ຄວາມຮັກ, ເຮົາຢ່າສູ່ເອົາຄວາມດີໄປເຂົ້າແລກ. ເພາະຫຍັງ? ເພາະວ່າການທີ່ເຮົາເອົາຄວາມດີໄປເຂົ້າແລກ, ເຂົາຈະບໍ່ເຫັນວ່າເຮົາມີຄຸນຄ່າ, ແຕ່ເຂົາກັບຈະເຫັນເຮົາເປັນຄົນຈ້າຄົນໂງ່. ສະນັ້ນ ຖ້າມື້ນີ້ເຮົາຢາກໄດ້ຄວາມຮັກ, ເຮົາຕ້ອງໃຊ້ຄວາມຮັກເຂົ້າແລກ. ຖ້າຖາມວ່າຕ້ອງໃຊ້ຄວາມຮັກແບບໃດລະ? ຄວາມຮັກທີ່ແບບເຮົາຈະຕ້ອງຮັກຕົວເອງໃຫ້ຫຼາຍໆ. ເມື່ອເຮົາຮັກຕົນເອງຫຼາຍໆ, ເຮົາກໍຈະເລີ່ມມີຄຸນຄ່າ. ເມື່ອເຮົາມີຄຸນຄ່າ, ເຂົາກໍຈະເລີ່ມເຫັນວ່າເຮົາມີລາຄາ. ເຂົາກໍຈະເກງໃຈເຮົາ, ເຂົາກໍຈະຮັກເຮົາສຸດອົກສຸດໃຈ, ເຂົາຈະເຮັດຫຍັງເຂົາກໍຈະເກງໃຈ. ດັ່ງນັ້ນ ເຮົາຈຶ່ງຈະສາມາດຊື້ຄວາມຮັກຈາກເຂົາໄດ້. ແຕ່ບໍ່ແມ່ນວ່າເຮົາຢາກໄດ້ຄວາມຮັກແລ້ວເຮົາເອົາຄວາມດີໄປເຂົ້າແລກ. ເຮົາຢ່າສູ່ເຂົ້າໃຈຜິດ. ຕໍ່ໄປເດີ, ຄວາມດີຈະຊື້ຄວາມຮັກບໍ່ໄດ້. ຖ້າເຮົາຍິ່ງຊື້ ເຂົາຈະຍິ່ງຊັງ. ເຄີຍສັງເກດບໍ່ວ່າ ຄົນໃດທີ່ມັນເຮັດດີໆກັບເຮົານະ, ແຕ່ເຮົາຈະບໍ່ຮູ້ສຶກວ່າເຂົາດີກັບເຮົາ. ເຮົາຈະຮູ້ສຶກວ່າເຂົາຈ້າເຂົາໂງ່. ແຖມບາງຄັ້ງເດີ ເຮົາຍັງຈະລຳຄານເຂົາອີກວ່າ ຄືວ່າຈ້າແທ້ຫວາ, ຄືວ່າໂງ່ແທ້ຫວາ, ເບື່ອແທ້ເດຊີ້ເນາະ. ເຂົາໂທລະສັບ ເຮົາກໍບໍ່ຢາກຮັບ, ເກີດຈາກວ່າເຮົາຫັ້ນບໍ່ເຫັນຄຸນຄ່າເຂົາ. ດັ່ງນັ້ນ ເຮົາຢ່າສູ່ເອົາຄວາມດີຂອງເຮົາໄປແລກກັບຄວາມຮັກຈອມປອມ. ສຸດທ້າຍແລ້ວເຂົາກໍຈະນອກໃຈເຮົາ. ເມື່ອເຂົານອກໃຈເຮົາ, ເຮົາກໍຈະເຈັບໃຈ. ເມື່ອເຮົາເຈັບໃຈ, ເຮົາກໍຈະໂທດດິນຟ້າວ່າເປັນຫຍັງເຮົາເຮັດດີ ເຮົາຄືບໍ່ໄດ້ດີ. ສິ່ງເຫຼົ່ານີ້ມັນຈະເຮັດໃຫ້ເກີດສົງຄາມທາງຄວາມຮັກ, ບອກວ່າຕົວເອງນະດີກັບເຂົາແທບຕາຍ, ແຕ່ເປັນຫຍັງເຂົາຄືບໍ່ຮັກຕົວເອງ? ເອົ້າ, ກໍຍັງບອກລະເດ້ວ່າຄວາມດີກັບຄວາມຮັກມັນແຕກຕ່າງກັນ. ດັ່ງນັ້ນ ຄວາມດີມັນຕ້ອງແລກກັບຄວາມດີ, ຄວາມຮັກມັນຕ້ອງແລກກັບຄວາມຮັກ ແລະ ຄວາມຊົ່ວກໍຕ້ອງແລກກັບຄວາມຊົ່ວ. ແລ້ວໂລກນີ້ມັນກໍຈະຍຸຕິທຳເອງ. ຖ້າເຮົາຮູ້ວ່າແມ່ນຫຍັງຄວນໄປແລກກັບແມ່ນຫຍັງ. ຖ້າມື້ນີ້ເຮົາເອົາໄກ່ໄປແລກກັບໄຂ່, ແນ່ນອນວ່າມັນຈະຕ້ອງໄດ້ໄຂ່. ເຮົາຢ່າສູ່ເຮັດແບບນັ້ນ. ຖ້າເຮົາຢາກໄດ້ໄກ່, ເຮົາກໍຕ້ອງເອົາໄກ່ໄປແລກກັບໄກ່, ມັນເຖິງຈະໄດ້ໃນສິ່ງທີ່ເຮົາຢາກໄດ້. ແລ້ວເຮົາຈະບໍ່ໂທດດິນໂທດຟ້າວ່າຍ້ອນບຸນວາສະໜາຂອງເຮົາ.